Challenge 30 ມື້ ເວົ້າໜ້າກ້ອງ 60 ວິເນາະ. ມື້ວານນີ້ເປັນພໍ່ຄ້າລະ ມາມື້ນີ້ເປັນ organizer ຄົນຈັດງານເນາະ. ເຮົາໄດ້ເລີ່ມຈັດງານຕັ້ງແຕ່ 2013 ເນາະ ຈັດກັບຝັ່ງລາວນີ້ແຫຼະ ເປັນບໍລິສັດທຳອິດ ແລ້ວກະເຮັດມາຕະຫຼອດເນາະ ຈົນປັດຈຸບັນນີ້ກະໄດ້ຮັບຈັດໃຫ້ເບື້ອງຟາກ marketing ໃຫ້ກັບງານອື່ນນຳເນາະ ແລ້ວກະເຮົາກະມີອີເວັນຂອງຕົວເອງນຳກ່ອນໜ້ານີ້ ຊ່ວງ 2015 2019 ປະມານ 4-5 ປີ ປະມານນີ້ ຊື່ວ່າງານອັດສະວິນເນາະ. ດຽວຊິຝາກຮູບໄວ້ໃນຄອມເມັນ ແຕ່ວ່າຫຼັກໆໃນໜ້າທີ່ເຮົາທີ່ເຮົາຮັບຜິດຊອບໃນການຈັດງານ ກະຊິເບິ່ງໃນຟາກຂອງການກຽມງານ ກຽມກິດຈະກຳ ປະສານງານເນາະ ແລ້ວກະມື້ງານກະຊິເປັນເລື່ອງຂອງການເບິ່ງພາບລວມ ແສງ ສີ ສຽງ ຈໍ ໄຟເນາະ ຄືໃຫ້ທຸກຢ່າງມັນພ້ອມໃນການຈັດງານເນາະ. ແລ້ວກະນັ້ນຊິເປັນອີກວຽກໜຶ່ງ ແລ້ວກະຊິເບິ່ງອີກ marketing ເນາະ ກະຄືເບິ່ງແຜນ ເບິ່ງຄອນເທັນ ເບິ່ງ artwork ຊ່ວຍເພິ່ນເນາະ. ຫຼັກໆຊິປະມານນີ້ໃນຟາກຂອງ organizer ເນາະ. ໜ້າຈະຈົບໄປລະ 60 ວິ ຊິເລົ່າຕໍ່ກັບມື້ອື່ນເນາະ ວ່າຊິເປັນອີ່ຫຍັງອີກ. ໂອເຄ ແລ້ວເຈີກັນ.